ມຸດສະລິມຊີອະກັບມຸດສະລິມທົ່ວໂລກຊູນີ ມັນຄົນລະນິກາຍກັນ. ເຂົາສູ້ກັນມານານແລ້ວ. ກະຍ້ອນທາງອິດສະຣາແອລ ແລະ ອາເມລິກາເຫັນຈຸດດ້ອຍຕົວນີ້ແຫຼະເນາະ ຈຶ່ງກຳລັງລໍ້ໃຫ້ມຸດສະລິມເຂົາເຈົ້າຕີກັນເອງເນາະ. ເຈົ້າສັງເກດເຫັນບໍ່ ໃນຫຼາຍມື້ທີ່ຜ່ານມາເນາະ ອາເມລິກາພະຍາຍາມໂຈມຕີຈາກບັນດາປະເທດອ້ອມຂ້າງເນາະ ແລະ ອີຣານກໍຕອບໂຕ້ເນາະ ຕໍ່ປະເທດອ້ອມຂ້າງເນາະ. ແຕ່ວ່າອີຣານຕອບໂຕ້ໄປຫັ້ນແມ່ນຕອບໂຕ້ໄປທີ່ສະຖານທູດອາເມລິກາເນາະ ແລະ ບັນດາທຸລະກິດທີ່ກ່ຽວຂ້ອງກັບອາເມລິກາເນາະ ກັບອິດສະຣາແອລ. ຕາມເບິ່ງຫຼາຍມື້ທີ່ຜ່ານມາເນາະ ຊາອຸເນາະ ກັບ UAE ນີ້ໜ້າຈະເບິ່ງເກມອອກຢູ່ເນາະ. ແຕ່ມາເບິ່ງມື້ນີ້ໂຈມຕີໄປຮອດຕຸລະກີເນາະ ເຂົາ ຝ່າຍກົງກັນຂ້າມຫຼອກລໍ້ໃຫ້ໂຈມຕີໄປຮອດຕຸລະກີ. ແຕ່ເມື່ອໃດທີ່ວ່າໄປໂຈມຕີປະເທດທີ່ເຂົາເຈົ້າເລືອກຂ້າງຊັດເຈນເນາະ ຈະອັນຕະລາຍເນາະ ຈະພາໃຫ້ເກີດກໍ່ສົງຄາມໂຕນີ້ ລະຫວ່າງມຸດສະລິມກັບມຸດສະລິມຕໍ່ສູ້ກັນເອງ. ຖ້າເປັນຈັ່ງຊັ້ນແທ້ ອິດສະຣາແອລກໍຈະສັ່ນຂາຢູ່ແງກໆເນາະ ແລະ ອາເມລິກາກໍຈະມີເວລາມາປິດລ້ອມ ວາງເກມປິດລ້ອມຈີນ ປິດລ້ອມຣັດເຊຍຫຼາຍຂຶ້ນ. ແລ້ວອາເມລິກາກໍຂາຍອາວຸດເນາະ ໃຫ້ມຸດສະລິມທີ່ເປັນພັນທະມິດກໍແລ້ວ.